ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມເດີພີ່ນ້ອງ. ມື້ນີ້ກໍມາພົບມາພໍ້ກັນ ກໍເປັນເວລາຕອນແລງພີ່ນ້ອງ, ເພາະວ່າເຮົາກໍຫາກໍແລ້ວວຽກຈາກການຕີເຂົ້ານາພີ່ນ້ອງ, ປັ່ນເຂົ້ານາເນາະ, ຫາກໍແລ້ວ ແລ້ວກໍມື້ນີ້ກໍແວ່ໄປຢາມເຂົ້າໄຮ່ພີ່ນ້ອງ, ເພາະວ່າເຮົາກໍບໍ່ໄດ້ມາຢ້ຽມມາຢາມເບິ່ງ ກໍເປັນເວລາຫຼາຍວັນສົມຄວນເນາະ. ມື້ນີ້ກໍພາພີ່ນ້ອງເຮົາໄປຊອກຫາແນວຢູ່ແນວກິນຢູ່ໃນໄຮ່ພີ່ນ້ອງເນາະ, ເກັບຜັກໝີ່ຊີຊອງຕ່າງໆຢູ່ໃນໄຮ່, ກໍເປັນເວລາຄ່ອຍຄ່ຳລົງແລງເນາະ. ເຮົາກໍຊິພາພີ່ນ້ອງເຮົາໄປເລາະເບິ່ງແນວຢູ່ແນວກິນຢູ່ໃນໄຮ່ ຊິມີຫຍັງແດ່ເນາະ, ກະໄປເບິ່ງນຳກັນເລີຍພີ່ນ້ອງ, ເພາະວ່າຕອນນີ້ກະເວລາຕອນແລງແລ້ວເນາະ. ດຽວນີ້ເນາະພີ່ນ້ອງ ເຮົາກໍໄດ້ມາຮອດຢູ່ໃນໄຮ່ແລ້ວພີ່ນ້ອງນີ້, ສັງເກດເບິ່ງເຂົ້າໄຮ່ກະເລີ່ມສຸກເຕັມທີ່ແລ້ວພີ່ນ້ອງ, ກະເມັດໃຫຍ່ເມັດງາມຢູ່ເນາະ, ກະເລີ່ມສຸກເຫຼືອງແລ້ວເນາະ. ເສຍດາຍເຮົາຍັງບໍ່ທັນໄດ້ເກັບກ່ຽວ ເນື່ອງຈາກວຸ່ນວາຍກັບເລື່ອງການເກັບກ່ຽວເຂົ້ານາພີ່ນ້ອງເນາະ. ເຂົ້າໄຮ່ຂອງເຮົາກະຖືວ່າສຸກສົມບູນແລ້ວເນາະ, ກະລໍຖ້າມື້ເລີກງາມຍາມດີ ເຮົາກະຊິໄປເກັບໄປຮູດເນາະ, ຮູດເຂົ້າໃຫ້ພີ່ນ້ອງເຮົາໄດ້ເບິ່ງວິຖີຊີວິດການຮູດເຂົ້າແບບບ້ານນອກບ້ານນາເນາະ, ຊິເປັນຈັ່ງໃດກະລໍຖ້າລຸ້ນເບິ່ງນຳກັນພີ່ນ້ອງ. ແລ້ວກະຕອນນີ້ເນາະ ເຮົາກະຊິພາພີ່ນ້ອງເຮົາລົງໄປຫາບ່ອນທີ່ວ່າເຮົາປູກໝາກເຜັດໝາກເຂືອພີ່ນ້ອງເນາະ. ສ່ວນຫຼາຍເຮົາກະ ສິ່ງຈຳເປັນການໃຊ້ຊີວິດປະຈຳວັນກະຄືໝາກເຜັດພີ່ນ້ອງ, ເພາະວ່າເຮົາຕ້ອງໄດ້ແຕ່ງຢູ່ຄົວກິນ ຕ້ອງໃສ່ໝາກເຜັດພີ່ນ້ອງ. ເມນູອາຫານທຸກປະເພດເນາະ ຕ້ອງໃສ່ໝາກເຜັດ, ເພາະສະນັ້ນເຮົາກະຊິພາພີ່ນ້ອງເຮົາໄປເບິ່ງເອົານຳກັນພີ່ນ້ອງເນາະ, ເພາະວ່າເຮົາກະບໍ່ໄດ້ເອົາມາເອົາບ່ອນນີ້ກະເປັນເວລາຫຼາຍວັນສົມຄວນເນາະ, ກະໜ້າຈະສຸກແລ້ວເນາະ ບາງໜ່ວຍບາງຕົ້ນ, ກະໄປເບິ່ງນຳກັນເລີຍເນາະພີ່ນ້ອງ. ເອົາພີ່ນ້ອງ ຕອນນີ້ກະໄດ້ມາຮອດບ່ອນທີ່ວ່າເຮົາປູກໝາກເຜັດລຽບຮ້ອຍແລ້ວພີ່ນ້ອງເນາະ, ກະເລີ່ມຊິພາພີ່ນ້ອງເຮົາເກັບເລີຍເນາະ, ເພາະວ່າຢ້ານບໍ່ທັນເນາະ, ເພາະວ່າຕອນນີ້ກະເວລາຕອນຄ່ຳຕອນແລງແລ້ວເນາະ, ເຮົາກະຊິພາພີ່ນ້ອງເຮົາເກັບ ກະມີຫຼາຍຢູ່ເນາະພີ່ນ້ອງ. ດຽວເຮົາຊິພາພີ່ນ້ອງເຮົາເກັບທັງໝາກເຜັດໝາກເຂືອເນາະ, ແລ້ວກະຊິເກັບເອົາຜັກໝີ່ຊີຊອງຕ່າງໆເນາະ, ກະຊິພາພີ່ນ້ອງເຮົາໄປເບິ່ງນຳກັນເລີຍເນາະພີ່ນ້ອງ. ບ່ອນນີ້ພີ່ນ້ອງ ກະຄືເປັນບ່ອນທີ່ວ່າເຮົາປູກໝາກເຜັດຢູ່ໃນໃຈກາງໄຮ່ພີ່ນ້ອງເນາະ, ເຮົາກະປູກມັນກະຫຼາຍຢູ່ເນາະ. ນີ້ ໝາກກະງາມຢູ່ ເຮົາກະຊິເກັບເລີຍພີ່ນ້ອງ, ເພາະວ່າບໍ່ໄດ້ມາດົນແລ້ວເນາະ, ກະໜ້າຈະ 10 ກວ່າວັນແລ້ວເນາະ ກັບການບໍ່ໄດ້ມາຢູ່ໃນໄຮ່ນີ້, ເນື່ອງຈາກເຮົາກະວຸ່ນວຽກຫຼາຍອັນຫຼາຍແນວພີ່ນ້ອງ, ບໍ່ວ່າຈະເປັນຫັກສາລີເຂົ້າໂພດແດ່ ແລ້ວກະໄປຊ່ວຍພີ່ນ້ອງແດ່ເນາະ, ແລ້ວກະບາງມື້ກະບໍ່ທັນໄປພີ່ນ້ອງ, ຫຼາຍວຽກ ຊ່ວຍພີ່ນ້ອງເອົາແຮງນຳເຂົາເຈົ້າແດ່ ໄປຂອງເຮົາແດ່ ຈັ່ງຊີ້ກະເຮັດໃຫ້ເຮົາບໍ່ໄດ້ມາຢ້ຽມມາຢາມເບິ່ງ ກະເປັນເວລາທີ່ວ່າຫຼາຍວັນສົມຄວນ. ເຮົາກະຊິເກັບໄປນຳກັນພີ່ນ້ອງ, ເພາະວ່າຕອນນີ້ແພງກັບເມຍກະຍາດເວລາມາເອົາຕອນແລງພີ່ນ້ອງ. ຈົນຫັກ ຕົ້ນມັນຈົນຫັກພີ່ນ້ອງ, ແຖວລຸ່ມມັນກະດົກຢູ່. ນີ້ແຖວນີ້ ປ້າ ພີ່ນ້ອງ ໂຄດດົກເລີຍ. ເຮົາຊິເລືອກເອົາແຕ່ເມັດໜ່ວຍທີ່ວ່າມັນແກ່ເນາະພີ່ນ້ອງ, ໜ່ວຍທີ່ວ່າຍັງອ່ອນເຮົາກະຊິບໍ່ເອົາເນາະ, ຈົ່ງໃຫ້ມັນແກ່ຂຶ້ນກວ່ານີ້ເນາະ ເຮົາຈຶ່ງມາເກັບເທື່ອໜ້າ, ເພາະວ່າຊ່ວງຕໍ່ໄປເຮົາກະຊິເປັນໄລຍະເວລາທີ່ວ່າຊິຮູດເຂົ້າພີ່ນ້ອງ, ເຮົາກະຈະຊິໄດ້ມານີ້ຄືເກົ່າ. ຫຼາຍຄັກເລີຍພີ່ນ້ອງ. ຕອນນີ້ແພງກັບເມຍກະຊິຊ່ວຍກັນເກັບພີ່ນ້ອງເນາະ ເພື່ອໃຫ້ມັນໄດ້ໄວ, ເພາະວ່າເຮົາກະຊິຟ້າວກັບບ້ານ. ຕອນນີ້ກະເປັນເວລາທີ່ວ່າຄ່ອຍຄ່ຳລົງແລງເນາະ, ເຮົາກະຊິຟ້າວເກັບຊ່ວຍກັນ ເກັບໝາກເຜັດແດ່ ໝາກເຂືອແດ່ ແລ້ວກະຊິພາພີ່ນ້ອງເຮົາໄປເລາະເກັບໝາກກະດອມພີ່ນ້ອງ. ໝາກກະດອມກະເປັນອາຫານໜຶ່ງທີ່ວ່າຄ່ອນຂ້າງແຊບພີ່ນ້ອງເນາະ, ບໍ່ວ່າຈະຕົ້ມແຈ່ວບໍ ຫຼືວ່າແກງກິນກະແຊບ, ໃສ່ຜັກ ໃສ່ຍອດໝາກນຳ ໃສ່ຍອດໝາກອຶເນາະພີ່ນ້ອງ, ອາຫານພື້ນບ້ານຂອງຊົນເຜົ່າຂະມຸເຮົາທີ່ວ່າອາໄສຢູ່ໃນຊົນນະບົດພີ່ນ້ອງ. ປ້າ ພີ່ນ້ອງເນາະ, ຕົ້ນນີ້ກະຖືວ່າດົກຄັກຂະໜາດເລີຍພີ່ນ້ອງນີ້, ກະຖືວ່າໝາກດົກສົມຄວນ. ເຮົາກະຊິເກັບ ໃຫ້ມັນຫຼາຍເນາະ ເພາະວ່າເຮົາກໍບໍ່ໄດ້ມາຕະຫຼອດເດ້ພີ່ນ້ອງ ດົນໆມາເທື່ອໜຶ່ງຈັ່ງຊີ້ ກໍຕ້ອງໄດ້ເກັບມາໄວ້ເຜື່ອເນາະ. ໝາກກຳລັງງາມພີ່ນ້ອງນີ້. ຕອນນີ້ເນາະ ເຮົາກໍຊິພາພີ່ນ້ອງເຮົາເລາະເກັບທັງໝາກເຜັດໝາກເຂືອເນາະ ອັນໃດເປັນຕາກິນກໍເກັບໄປໂລດເນາະພີ່ນ້ອງນີ້. ໝາກເຂືອກໍກຳລັງອ່ອນໆຢູ່. ມີໄໝ ມີໄໝ? ເອົາ ພີ່ນ້ອງ ດຽວນີ້ເຮົາກະໄດ້ເກັບບ່ອນນີ້ແລ້ວເນາະ ແລ້ວກະຊິໄປຕໍ່ອີກບ່ອນໜຶ່ງພີ່ນ້ອງ ເພາະວ່າກະມີຢູ່ໃນສອງບ່ອນເນາະ ບ່ອນທີ່ວ່າປູກໝາກເຜັດໝາກເຂືອ. ສຳລັບຈຸດທຳອິດບ່ອນທີໜຶ່ງນີ້ກະຖືວ່າໝົດແລ້ວເນາະ ກະບໍ່ໝົດເນາະພີ່ນ້ອງ ມີແຕ່ເຮົາຊິຈົ່ງໄວ້ໃຫ້ມັນແກ່ເນາະ ເອົາຕອນມັນສຸກພີ່ນ້ອງເນາະ ໄປຕາກເອົາໝາກເຜັດແຫ້ງພີ່ນ້ອງ. ແລ້ວກະຕອນນີ້ເຮົາກະຊິພາພີ່ນ້ອງເຮົາໄປຫາອີກຈຸດໜຶ່ງພີ່ນ້ອງ ໄປເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາເກັບບ່ອນທີໜຶ່ງແລ້ວເນາະ ຕອນນີ້ເຮົາກະຊິພາພີ່ນ້ອງເຮົາໄປເກັບບ່ອນທີສອງເລີຍເນາະພີ່ນ້ອງ. ກະບ່ອນທີສອງນີ້ກະຊິເປັນຈັ່ງໃດ ກະຊິພາພີ່ນ້ອງເຮົາເບິ່ງນຳກັນເລີຍເນາະ. ສຳລັບອັນນີ້ເນາະພີ່ນ້ອງ ບ່ອນທີສອງນີ້ກະບໍ່ຫຼາຍປານໃດເນາະ ກະບໍ່ກວ້າງ ເພາະວ່າບ່ອນທີໜຶ່ງຫັ້ນເຮົາປູກຫຼາຍກວ່າບ່ອນທີສອງເນາະພີ່ນ້ອງ. ໝາກເຜັດທີ່ວ່າເຮົາປູກນີ້ມັນກະມີຢູ່ໃນສອງຊະນິດພີ່ນ້ອງເນາະ ສັງເກດເບິ່ງງ່າຍໆເນາະ. ອັນໜຶ່ງເມັດໃຫຍ່ ໝາກໃຫຍ່ ອັນນີ້ຄ້າຍຄືເຜັດຂີ້ໜູເນາະ ແຕ່ວ່າມັນໃຫຍ່ກວ່າເຜັດຂີ້ໜູ ແລະ ອັນໜຶ່ງມັນໝາກເຜັດທີ່ວ່າຄ່ອນຂ້າງໃຫຍ່ກວ່າໝາກເຜັດຊະນິດນີ້ພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະກຳລັງພາພີ່ນ້ອງເຮົາເກັບຢູ່ເນາະ ກະຍັງຫຼາຍຢູ່ພີ່ນ້ອງ. ເຮົາກະຊິເກັບເອົາແຕ່ໝາກເຜັດຊະນິດນີ້ເນາະ ເພາະວ່າຊະນິດໜຶ່ງຫັ້ນມັນ ເຮົາກະຊິເອົາໄວ້ໃຫ້ມັນສຸກເນາະ ເອົາໄວ້ໝາກເຜັດແຫ້ງພີ່ນ້ອງ ເຮັດໝາກເຜັດແຫ້ງຕາກໄວ້ໃຊ້ຍາມບໍ່ມີເນາະ. ສ່ວນອັນໝາກເຜັດອັນນີ້ມັນຄ່ອນຂ້າງແຊບກວ່າເນາະ ເວລາມັນດິບຈັ່ງຊີ້ ກິນກັບເຝີບໍ່ ກັບລາບຈັ່ງຊີ້ກະໂຄດແຊບເລີຍພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາໄດ້ພາພີ່ນ້ອງເຮົາເກັບໝາກເຜັດໝາກເຂືອເນາະ ກະຕອນນີ້ກະ ເຮົາກະຊິພາພີ່ນ້ອງເຮົາໄປເກັບໝາກກະດອມພີ່ນ້ອງເນາະ ໄປຊອກເບິ່ງວ່າມັນຍັງມີຢູ່ບໍ່ເນາະ ຫຼືວ່າບໍ່ມີກະໄປເບິ່ງນຳກັນເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເຮົາກໍໄດ້ມາຮອດບ່ອນທີ່ວ່າມີເຄືອຕົ້ນໝາກກະດອມພີ່ນ້ອງເນາະ ກະຊິພາພີ່ນ້ອງເຮົາໄປເກັບເບິ່ງ. ມັນກະບໍ່ຄ່ອຍມີແລ້ວເນາະ ເພາະວ່າຍາມນີ້ມັນກະໃກ້ຍາມແລ້ວເນາະ ມີກະມີບໍ່ຫຼາຍແລ້ວ ຕົ້ນມັນກະເລີ່ມແຫ້ງເລີ່ມແຫ້ວລົງພີ່ນ້ອງ. ລັກສະນະຂອງໝາກກະດອມກະຈັ່ງຊີ້ຫັ້ນລະພີ່ນ້ອງ ຄ້າຍຄືຕະກູນໝາກບວບ ແຕ່ວ່າໝາກໜ່ວຍມົນ ແຕ່ວ່າມີລັກສະນະຫຼ່ຽມເນາະ ຂອບຫຼ່ຽມ. ກະບໍ່ຄ່ອຍມີ ຕົ້ນມັນເລີ່ມແຫ້ວໝົດພີ່ນ້ອງ ບໍ່ຮູ້ວ່າມັນຊິມີພໍກິນບໍ່ ຫຼືວ່າບໍ່ມີເນາະ. ນີ້ພີ່ນ້ອງ ມັນຄືເຄືອໝາກໂຕນພີ່ນ້ອງ ແຕ່ບໍ່ຮູ້ວ່າພີ່ນ້ອງຝັ່ງໄທເຮົາເອີ້ນໝາກຫຍັງເນາະ. ສ່ວນຫຼາຍເຮົາກະຊິເອົາໄວ້ກິນເວລາມັນສຸກພີ່ນ້ອງເນາະ. ມັນຄ້າຍຄືໝາກອຶເນາະ ແຕ່ວ່າລັກສະນະຂອງມັນກະມີເປືອກທີ່ວ່າຄ່ອນຂ້າງແຂງເນາະ. ຕອນຍັງນ້ອຍຈັ່ງຊີ້ເຮົາກະຊິເອົາໄວ້ໃຫ້ມັນແກ່ພີ່ນ້ອງ ກິນໃຫ້ມັນສຸກເນາະ ຈຶ່ງສາມາດເອົາໄປກິນເນາະ ໄປໜຶ້ງບໍ ໄປຕົ້ມຫວານຈັ່ງຊີ້ກະແຊບດີເນາະພີ່ນ້ອງ. ເຮົາຊິເກັບເອົາແຕ່ໃບເນາະພີ່ນ້ອງ ໄປໜຶ້ງກິນເນາະພີ່ນ້ອງ. ໜຶ້ງແລ້ວກະເອົາແນວປຸງມາໃສ່ໜຶ້ງກິນກະໂຄດແຊບດີພີ່ນ້ອງ. ໃບທີ່ວ່າເຮົາຊິເກັບນີ້ກະເລືອກເອົາໃບທີ່ວ່າມັນຍັງອ່ອນຢູ່ເນາະ ອ່ອນພໍປະມານໜຶ່ງເນາະ ແກ່ຫຼາຍເກີນໄປເຮົາກະຊິບໍ່ເອົາ. ເວລາເຮົາໄປໄຮ່ໄປສວນຈັ່ງຊີ້ພີ່ນ້ອງ ເຫັນອັນໃດເນາະ ເປັນຕາກິນຕາຢາກ ເຮົາກະເກັບໄປໂລດເນາະ. ອາຫານພື້ນບ້ານທີ່ວ່າເຮົາເຄີຍກິນຢູ່ໃນບ້ານນອກບ້ານນາພີ່ນ້ອງ ກະບໍ່ໄດ້ໃຊ້ຊີວິດທີ່ວ່າໄຮໂຊຫຼູຫຼາ ກະໃຊ້ຊີວິດແບບທຳມະດາຢູ່ໃນບ້ານນອກບ້ານນາພີ່ນ້ອງ ຫາກິນໄປວັນໆ ເພື່ອລ້ຽງຊີບໃຫ້ຢູ່ລອດເນາະ. ກະໄດ້ພໍປະມານໜຶ່ງພີ່ນ້ອງ ກຳໜຶ່ງ. ເອົາເນາະພີ່ນ້ອງເນາະ ຫຼັງຈາກທີ່ວ່າເຮົາເກັບໝາກເຜັດໝາກເຂືອ ຜັກໝີ່ສີຊອງຕ່າງໆຢູ່ໃນໄຮ່ ກະມາຮອດຕອນນີ້ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວ່າສິ່ງທີ່ເຮົາໄດ້ມາ ມັນມີຫຍັງແດ່ເນາະ. ກະໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍເນາະພີ່ນ້ອງ ວ່າຊິໄດ້ໜ້ອຍ ຫຼືວ່າໄດ້ຫຼາຍບໍ່ເນາະ ກະເບິ່ງນຳກັນໄປເນາະພີ່ນ້ອງ. ອັນນີ້ເນາະພີ່ນ້ອງ ມັນກະຄືໝາກເຜັດໝາກເຂືອພີ່ນ້ອງເອີຍ ໝາກເຜັດງາມໆເນາະ ໝາກເຜັດປອດສານພິດຢູ່ໃນໄຮ່ຈາກທຳມະຊາດ. ນີ້ພີ່ນ້ອງ ມີທັງໝາກເຜັດໝາກເຂືອ ແລ້ວກະໝາກກະດອມພີ່ນ້ອງ. ແລ້ວກະອັນນີ້ກະຄືໃບໝາກໂຕນພີ່ນ້ອງ ບໍ່ຮູ້ວ່າພີ່ນ້ອງຝັ່ງໄທເຮົາມີບໍ່ເນາະ. ສຳລັບຄົນລາວເຮົາເອີ້ນວ່າໝາກໂຕນເນາະ. ກະໄດ້ຫຼາຍເຕີບຢູ່ພີ່ນ້ອງ ຢູ່ໃນຖົງໜຶ່ງກະຢູ່ນຳເມຍເນາະ. ສ່ວນອັນນີ້ກະສະເພາະຂອງບ່າວແພງຜູ້ດຽວເນາະ ກະໄດ້ສ່ຳນີ້. ທີ່ຈິງຄັນເຮົາຊິເກັບມັນກະຫຼາຍກວ່ານີ້ ແຕ່ວ່າເຮົາຟ້າວເນາະ ເພາະວ່າຕອນນີ້ມັນກະເປັນເວລາຕອນຄ່ຳຕອນແລງແລ້ວພີ່ນ້ອງ ໃກ້ຄ່ຳລົງແລງແລ້ວ ຕາເວັນກຳລັງຊິຕົກດິນເນາະພີ່ນ້ອງ. ເຮົາກະຊິພາພີ່ນ້ອງເຮົາກັບບ້ານກ່ອນເນາະພີ່ນ້ອງ. ເອົາພີ່ນ້ອງເນາະ ຕອນນີ້ກະຊິພາພີ່ນ້ອງເຮົາເນາະ ກັບບ້ານກັບເຮືອນເນາະ ເພາະວ່າເຮົາກະໄດ້ມາເລາະທົ່ວໄຮ່ຂອງເຮົາແລ້ວພີ່ນ້ອງ. ກະໄດ້ແນວຢູ່ແນວກິນພໍປະມານໜຶ່ງພີ່ນ້ອງເນາະ. ຫຼັກໆທີ່ຈຸດປະສົງທີ່ເຮົາມາໃນມື້ນີ້ກະຄືເຮົາມາເອົາໝາກເຜັດພີ່ນ້ອງ ເພາະວ່າຢູ່ບ້ານກະບໍ່ມີໝາກເຜັດກິນ ເນື່ອງຈາກຢູ່ບ້ານເຮົາມັນບໍ່ມີຕະຫຼາດຄືຢູ່ໃນເມືອງພີ່ນ້ອງ. ແນວຢູ່ແນວກິນສ່ວນຫຼາຍກະອາໄສຈາກທຳມະຊາດພີ່ນ້ອງ ຈາກໄຮ່ຈາກສວນ. ຄັນເຮົາບໍ່ໄປໃນໄຮ່ໃນສວນກະຖືວ່າບໍ່ມີແນວຢູ່ແນວກິນພີ່ນ້ອງ. ແລ້ວກະຕອນນີ້ກະຊິພາພີ່ນ້ອງເຮົາຍ່າງກັບບ້ານພີ່ນ້ອງ ໄປຫາບ່ອນທີ່ວ່າເຮົາຈອດລົດພີ່ນ້ອງ. ກະຕອນນີ້ກະຍັງຍ່າງຢູ່ໃນແຄມໄຮ່ ແຄມໄຮ່ກະເຂົ້ານີ້ພີ່ນ້ອງ ເຂົ້າກໍກຳລັງສຸກເຫຼືອງຢູ່ເນາະ. ເບິ່ງຢູ່ໃນທາງຫຼັງກະເຫຼືອງເຕັມທີ່ແລ້ວພີ່ນ້ອງ ແຕ່ບໍ່ຮູ້ວ່າມື້ໃດເຮົາຊິເກັບຜົນຜະລິດນະ ກະລໍຖ້າເບິ່ງນຳກັນພີ່ນ້ອງ. ມື້ໃດເລີກງາມຍາມດີ ເຮົາກະຊິພາພີ່ນ້ອງເຮົາໄປຮູດເຂົ້ານຳກັນພີ່ນ້ອງ ເພາະວ່າເຂົ້າຊະນິດນີ້ມັນອາໄສການຮູດພີ່ນ້ອງ. ຄັນເຮົາຊິກ່ຽວ ມັນເປັນເຂົ້າທີ່ວ່າມັນຫຼົ່ນງ່າຍຫັ້ນນະພີ່ນ້ອງ. ຄັນເຮົາກ່ຽວເນາະ ເຮົາຕ້ອງໃຊ້ຄວາມແຮງໄປສຳຜັດຕົ້ນເຂົ້າ ມັນອາດຊິເຮັດໃຫ້ຕົ້ນເຂົ້າ ເມັດເຂົ້າຫັ້ນມັນຫຼົ່ນງ່າຍພີ່ນ້ອງ. ເຮົາກໍຈຳເປັນຕ້ອງອາໄສມືນີ້ຮູດເນາະພີ່ນ້ອງ ອາໄສມືໃນການຮູດເຂົ້າ. ກະຊິເປັນຈັ່ງໃດກະລໍເບິ່ງນຳກັນພີ່ນ້ອງ. ຕອນນີ້ກະຊິໄປຫາເມຍພີ່ນ້ອງ ເມຍກະກັບກ່ອນ ເກັບໜໍ່ໄມ້ພີ່ນ້ອງ ເກັບໜໍ່ໄມ້ຢູ່ໃນໄຮ່ເມືອກ່ອນ ແພງກະຊິເມືອນຳຫຼັງ. ດຽວນີ້ເນາະ ກະໄດ້ມາຮອດບ່ອນທີ່ວ່າເມຍເກັບໜໍ່ໄມ້ພີ່ນ້ອງ. ໜໍ່ໄມ້ກະ ຊ່ວງນີ້ກະຄ່ອນຂ້າງຫາຍາກແລ້ວເນາະ ເພາະວ່າມັນກາຍຍາມ ກະເກັບໄປເທື່ອລະເລັກເທື່ອລະນ້ອຍເອົາເນາະ. ເກັບໜໍ່ໄມ້ນ້ອຍໆ ເພາະວ່າເຮົາແກງມັນແຊບເນາະ ໜໍ່ໄມ້ທີ່ວ່າຍາມນີ້ພີ່ນ້ອງ ມັນຈະແຊບກວ່າຊ່ວງທີ່ວ່າມັນມີຫຼາຍຫັ້ນນະພີ່ນ້ອງ. ສັງເກດເບິ່ງພີ່ນ້ອງ ປາດ ຕາເວັນກຳລັງຊິຕົກດິນພີ່ນ້ອງ ເປັນພາບບັນຍາກາດທີ່ວ່າໂຄດງາມເລີຍ. ແສງອາທິດສ່ອງລົງຂຶ້ນມາເນາະ ຢູ່ໃນທ້ອງຟ້າ ສັງເກດເບິ່ງ ປາດ ໂທ້ ໂຄດຄັກພີ່ນ້ອງ. ເປັນຟິວທີ່ວ່າຄ່ອນຂ້າງດີສຳລັບມື້ນີ້ເນາະ ເປັນພາບບັນຍາກາດທີ່ວ່າຄັກຂະໜາດເລີຍ. ຄ່ອຍຄ່ຳລົງແລງ ສັງເກດເບິ່ງ ຄັກສົມຄວນພີ່ນ້ອງເອີຍ. ແລະກະຕອນນີ້ເນາະພີ່ນ້ອງ ຫຼັງຈາກທີ່ວ່າເກັບແນວຢູ່ແນວກິນຢູ່ໃນໄຮ່ເນາະ ບໍ່ວ່າຈະເປັນໝາກເຜັດ ໝາກເຂືອ ຜັກໝີ່ຊີຊອງຕ່າງໆເນາະ ແລະກະໜໍ່ໄມ້ເນາະ ເຮົາກະມາຮອດຈຸດນີ້ ກະຊິພາພີ່ນ້ອງເຮົາກັບບ້ານເນາະພີ່ນ້ອງ ເພາະວ່າສັງເກດເບິ່ງຕາເວັນກໍກຳລັງຊິຕົກດິນແລ້ວພີ່ນ້ອງ. ແລ້ວສຸດທ້າຍນີ້ພີ່ນ້ອງກະຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງເນາະ. ບໍ່ວ່າຈະເປັນພີ່ນ້ອງເຮົາທາງຝັ່ງລາວ ແລະກະພີ່ນ້ອງຝັ່ງໄທ ແລະກະພີ່ນ້ອງຕ່າງແດນ ໂດຍສະເພາະກະຄືຄົນລາວຄົນໄທທີ່ວ່າໄປຢູ່ຕ່າງແດນພີ່ນ້ອງ ໄປຢູ່ອາເມລິກາບໍ ການາດາ ຕ່າງປະເທດຈັ່ງຊີ້ ໄດ້ເຫັນຄລິບວິຖີຊີວິດແບບບ້ານນອກບ້ານນາຈັ່ງຊີ້ເນາະ ຮູ້ສຶກຄິດຮອດວິຖີຊີວິດທີ່ວ່າໂຕເອງເຄີຍຢູ່ເຄີຍກິນເຄີຍອາໄສຈັ່ງຊີ້ເນາະ ວິຖີຊີວິດບັນພະບຸລຸດພໍ່ແມ່ເຮົາເນາະ ຮູ້ສຶກຄິດຮອດຈັ່ງຊີ້ ກະຢ່າລືມເຂົ້າໄປເບິ່ງ ແລະກະຢ່າລືມກົດໄລກົດແຊກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກະຕ້ອງຂໍລາໄປກ່ອນ. ສະບາຍດີພີ່ນ້ອງ.